ກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງແຂວງບໍລິຄຳໄຊຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 17 ມິຖຸນາ 2025 ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງ ພາຍໃຕ້ການເປັນປະທານຂອງສະຫາຍນາງ ຄຳປິວ ສີສົມບັດ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ໂດຍກຽດເຂົ້າຮ່ວມຂອງສະຫາຍນາງ ທຳມາ ເພັດມີໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ວົງສີ ທອງສີທິບປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ສະຫາຍ ບຸນຊົງ ເພັດຈະເລີນ ຫົວໜ້າຄະນະຈັດຕັ້ງແຂວງ, ມີຜູ້ແທນເຂົ້າຮ່ວມທັງໝົດ 264 ສະຫາຍ, ໃນນັ້ນຜູ້ແທນສົມບູນ 144 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກແມ່ຍິງຈາກຂົງເຂດຕ່າງໆພາຍໃນແຂວງ ແລະ ພະນັກງານອາວຸໂສບຳນານ ຕາງໜ້າພະແນກການອ້ອມຂ້າງແຂວງ ແລະ ອົງການຈັດຕັ້ງມະຫາຊົນ ຕາງໜ້າສະຫະພັນແມ່ຍິງບັນດາແຂວງອ້ອມຂ້າງ ຈາກນະຄອນຫຼວງວຽງຈັນ, ແຂວງວຽງຈັນ, ໄຊສົມບູນ ແລະ ແຂວງຄຳມ່ວນ ຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງນີ້ໄດ້ດຳເນີນມາດ້ວຍບັນຍາກາດຟົດຟື້ນ, ຄົ້ນຄວ້າຢ່າງເລິກເຊິ່ງ, ກົງໄປກົງມາ ແລະ ດ້ວຍຄວາມຮັບຜິດຊອບສູງຂອງບັນດາທ່ານຜູ້ແທນສົມບູນ ໄດ້ເປັນເອກະສັນຮັບຮອງເອົາເນື້ອໃນສຳຄັນຕ່າງໆ ເຊັ່ນ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ, ເຊິ່ງໄດ້ສະຫຼຸບຕີລາຄາຢ່າງພາວະວິໄສຕໍ່ຜົນງານການນຳພາຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 7. ກອງປະຊຸມໄດ້ເອກະພາບກັນຮັບຮອງເອົາທິດທາງແຜນການສະຫະພັນແມ່ຍິງແຂວງ 5 ປີ 2025-2029 ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງບໍລິຄຳໄຊຄັ້ງທີ 8, ແຜນພັດທະນາແມ່ຍິງ 5 ປີ ໃຫ້ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງເອື້ອຍນ້ອງແມ່ຍິງບັນດາເຜົ່າ, ສະຫະພັນແມ່ຍິງແຕ່ລະຂັ້ນ ຈະໄດ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າ ໃຫ້ຍຶດໝັ້ນ ແລະ ປະຕິບັດແນວທາງປ່ຽນແປງໃໝ່ຂອງພັກແຕ່ລະໄລຍະ, ເສີມຂະຫຍາຍມູນເຊື້ອປະຫວັດສາດຄວາມສາມັກຄີອັນເປັນປຶກແຜ່ນແໜ້ນໜາຂອງແມ່ຍິງ, ສ້າງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມເຂັ້ມແຂງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ກອງປະຊຸມໄດ້ຮັບຟັງການປະກອບຄຳເຫັນຈາກຕາງໜ້າສະຫະພັນແມ່ຍິງເມືອງປາກຊັນ ໃນຫົວຂໍ້ ການກໍ່ສ້າງພະນັກງານເພດຍິງປະກອບເຂົ້າໃນຕຳແໜ່ງນຳພາຄຸ້ມຄອງຂັ້ນຕົ້ນ, ຕາງໜ້າສະຫະພັນແມ່ຍິງຮາກຖານທະຫານແຂວງ ໃນຫົວຂໍ້ ການຈັດຕັ້ງວຽກງານກອງທຶນເພື່ອພັດທະນາແມ່ຍິງໃນຮາກຖານທະຫານແຂວງ, ຕາງໜ້າຄອບຄົວຕົວແບບເມືອງປາກກະດິງ ການປູກຢາງພາລາບ້ານນາເຂືອນອກ, ຄອບຄົວຕົວແບບເມືອງທ່າພະບາດ ປູກພືດປອດສານພິດເປັນສິນຄ້າບ້ານຜາໂປງ. ກອງປະຊຸມຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງບໍລິຄຳໄຊ ສະໄໝທີ 8 ບົນພື້ນຖານຄວາມຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂ ແລະ ລະບຽບຫຼັກການທີ່ກຳນົດໄວ້. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຄັ້ງທີ 1 ສະໄໝທີ 8 ໄດ້ເປັນເອກະສັນເລືອກເອົາສະຫາຍນາງ ຄຳປິວ ສີສົມບັດ ເປັນປະທານສະຫະພັນແມ່ຍິງແຂວງຊຸດທີ 8, ສະຫາຍນາງ ຄຳໃບ ບໍລິວັນ ເປັນຮອງປະທານສະຫະພັນແມ່ຍິງ, ສະຫາຍນາງ ວິລະພອນ ພົມມະວົງສາ ເປັນຮອງປະທານສະຫະພັນແມ່ຍິງ ແລະ ເປັນປະທານກວດກາ, ສະຫາຍນາງ ປະກາຍທິບ ໄຊຍະວົງ ເປັນຮອງປະທານກວດກາ ແລະ ສະຫາຍນາງ ຫັດສະດີ ອິນທິລາດ ເປັນຜູ້ຊ່ວຍວຽກກວດກາ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ທິດຊີ້ນຳຈາກສະຫາຍ ວົງສີ ທອງສີທິບປັນຍາ ປະທານແນວລາວສ້າງຊາດແຂວງ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດທີ 7 ທີ່ໄດ້ນຳພາສະມາຊິກແມ່ຍິງ, ແມ່ຍິງບັນດາເຜົ່າ ປະຕິບັດໜ້າທີ່ການເມືອງຕາມພາລະບົດບາດສິດໜ້າທີ່ ແລະ ຍາດໄດ້ຜົນສຳເລັດ, ເນັ້ນໃຫ້ຄະນະຊຸດໃໝ່ ຈົ່ງໄດ້ສືບຕໍ່ເອົາໃຈໃສ່ປັບປຸງ ແລະ ແກ້ໄຂ, ຕັ້ງໜ້າປະຕິບັດບັນດາຄາດໝາຍສູ້ຊົນທີ່ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 8 ແລະ ແຜນພັດທະນາແມ່ຍິງແຂວງວາງອອກໃຫ້ປາກົດຜົນເປັນຈິງ. ຄະນະສະຫະພັນແມ່ຍິງແຕ່ລະຂັ້ນ, ໂດຍສະເພາະແມ່ນຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ, ຮອດໜ່ວຍເອື້ອຍນ້ອງແມ່ຍິງຢູ່ຂັ້ນທ້ອງຖິ່ນຕ່າງໆ, ພວກສະຫາຍຕ້ອງໄດ້ເອົາໃຈໃສ່ ວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ເອື້ອຍນ້ອງແມ່ຍິງ, ເວົ້າສະເພາະແມ່ນສະມາຊິກສະຫະພັນແມ່ຍິງລາວ, ໂດຍຜ່ານສະມາຊິກສະຫະພັນແມ່ຍິງລາວຫັ້ນ ຈັ່ງຊິໄປຮອດ ແມ່ຍິງບັນດາເຜົ່າທີ່ດຳລົງຊີວິດຢູ່ທ້ອງຖິ່ນຂັ້ນຖານ ໃຫ້ມີຄວາມທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກລັດຂອງພວກເຮົາ.